ເອີຍເນາະ. ບັນຍາກາດຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ທຳມະຊາດຄ່ຳມາກະເຢັນ ພີ່ນ້ອງເນາະ ເຢັນມີແຮງ ພີ່ນ້ອງເອີຍ. ມາ ແບບຄັກນະ ພີ່ນ້ອງເນາະ ແນມໄປທາງໃດກະມີແຕ່ພູແຕ່ຜາ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະ. ກໍພົບພໍ້ກັນກັບນ້ອງພັດໄຊ ພີ່ນ້ອງເນາະ. ເອົາ ພໍດີວ່າທາງນ້ອງພັດໄຊເຂົ້າມາຢ້ຽມຢາມເບິ່ງຖາມຂ່າວທາງສາວປິນເພິ່ນກ່ອນ ພີ່ນ້ອງເອີຍ. ຫຼັງຈາກທີ່ວ່າມື້ວານນີ້ກໍບໍ່ໄດ້ເຂົ້າມາຫາເພິ່ນ ພີ່ນ້ອງ ເພາະວ່າຫຍຸ້ງເລື່ອງທາງເຮືອນທາງຊານຂອງສາວພອນ ພີ່ນ້ອງເນາະ. ເວລາເຮົາມັນບໍ່ທ່ວງບໍ່ທັນ ພີ່ນ້ອງເອີຍ. ຄືມື້ນີ້ກະພໍມີເວລາແດ່ ກໍເລີຍວ່າເຂົ້າມາຢ້ຽມຢາມຖາມໄຖ່ເພິ່ນກ່ອນ ພີ່ນ້ອງ ວ່າເປັນຈັ່ງໃດ ເພິ່ນຊິກັບຊິເມືອບ້ານມື້ໃດ ພີ່ນ້ອງເນາະ. ຫຼາຍຄົນກະມີຜູ້ຫຼັກຜູ້ໃຫຍ່ຖາມມາຢູ່ ພີ່ນ້ອງເນາະ. ບາງຄົນເພິ່ນກໍຢາກຊ່ອຍ ແຕ່ວ່າເພິ່ນວ່າເພິ່ນບໍ່ຮູ້ຊິຊ່ອຍແບບໃດ ພີ່ນ້ອງເອີຍເນາະ. ເພາະວ່າສາວປິນນະ ເພິ່ນຊິກັບເມືອຢູ່ບ້ານເກີດ ບ້ານພໍ່ບ້ານແມ່ເພິ່ນ ພີ່ນ້ອງເນາະ. ຄືນີ້ຮະ ບ້ານປູ່ບ້ານຍ່າ ຫຼືວ່າບ້ານຜົວວ່າຊັ້ນຊະ ພີ່ນ້ອງເນາະ. ແລະບັດນີ້ເພິ່ນຊິເມືອພຸ້ນ ພີ່ນ້ອງ ເພາະວ່າແລ້ວວຽກແລ້ວງານ ຕາມທີ່ເພິ່ນເວົ້າມາຄ່າວໆ ແຕ່ວ່າຍັງວ່າບໍ່ຮູ້ວ່າມື້ໃດ ພີ່ນ້ອງເອີຍ. ດຽວຊິເຂົ້າໄປຖາມເພິ່ນອີກເທື່ອໜຶ່ງກ່ອນ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ດຽວຈັ່ງໃດກໍຖ້າຟັງນຳກັນ ພີ່ນ້ອງເອີຍ. ຊິວິນໆຫົວ ພີ່ນ້ອງເອີຍ. ນ້ອງພັດໄຊຮູ້ສຶກຄືຊິບໍ່ສະບາຍນີ້ແຫຼະ ພີ່ນ້ອງເນາະ. ສອງສາມມື້ມານີ້ ພີ່ນ້ອງເອີຍ ແບບຊິວ່າໄດ້ເມົາລົດບໍ່ ເມົາລົດກໍບໍ່ແມ່ນ ພີ່ນ້ອງເນາະ. ມັນແບບວິນໆ ເວລາເຮົາຂີ່ລົດຂຶ້ນພູຂຶ້ນຫຍັງຫັ້ນນະ ພີ່ນ້ອງເອີຍ ຄືແບບໜ້າມືດໜ້າຫຍັງໄປ ພີ່ນ້ອງເອີຍ. ແລ້ວກໍກາງຄືນມານີ້ ຮູ້ສຶກວ່າໂຕຄີງນີ້ຮ້ອນ ພີ່ນ້ອງເນາະ ຄີງຮ້ອນ ວູໆ ນອນກໍຮູ້ສຶກນອນຍາກ ພີ່ນ້ອງເອີຍ. ແຕ່ວ່າຄັນຫຼັບ ຫຼັບເລິກເລີຍ ຮອດບໍ່ຮູ້ເມື່ອຊັ້ງເລີຍ ນ້ອງພັດໄຊ. ເຈັບຫົວມາອີກແລ້ວ ພີ່ນ້ອງເອີຍ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ທາງນ້ອງພັດໄຊ ແລະກໍທາງທີມງານແດ່ເດີ ພີ່ນ້ອງເດີເນາະ. ກໍຕິດຕາມເບິ່ງນຳກັນວ່າເປັນແນວໃດຕໍ່ໄປ ພີ່ນ້ອງເນາະ. ກໍຢາກໃຫ້ມັນແລ້ວພາລະກິດໄວໆ ກໍຈະກັບບ້ານກັບເຮືອນ ພີ່ນ້ອງເນາະ. ໄປ ອົດທົນ ພີ່ນ້ອງເນາະ ສູ້ໆ ພີ່ນ້ອງເອີຍ. ຈັ່ງໃດກໍດຽວເຂົ້າໄປຫາທາງສາວປິນເພິ່ນກ່ອນ ບາດນີ້ ພີ່ນ້ອງເນາະ. ໄປ ໄປ ພີ່ນ້ອງ ໄປ. ເລີ່ມຄ່ຳມືດຕື່ນຕາໄປແລ້ວເນາະ. ໄປ ທາງສາວປິນເພິ່ນໄປໃສລະ? ເພິ່ນຢູ່ໃນບໍ່? ສາວປິນ ບ້ານມັນເກີຍບໍ່? ຄາວຽກບໍ່? ແມ່ຕູ້ລາວກໍນັ່ງ ພີ່ນ້ອງເອີຍເນາະ. ສະບາຍດີເອື້ອຍເນາະ. ກໍບໍ່ແມ່ນເອື້ອຍ ລາວກໍ 20 ປີເນາະ ສ່ຳໆກັນກັບນ້ອງພັດໄຊ ພີ່ນ້ອງເອີຍ. ເອົາ ມານັ່ງພີ້ກໍໄດ້ ມານັ່ງພີ້ໄດ້ບໍ່? ໂອເຄ ບໍ່ເປັນຫຍັງ ເຮົາໄດ້ຢູ່. ໂອ້ຍ ເອີ້ນສາວປິນ ຮະ ບໍ່ ນັ່ງນີ້ແຫຼະ ມັນຈັ່ງອັນນັ້ນ. ໂອ້ຍ ເນີ້ຍ ມັນກໍໄດ້ ມັນຈັ່ງແຈ້ງແດ່ ມັນກໍໄດ້. ໂອເຄ ບໍ່ເປັນຫຍັງ ຢູ່ນີ້ແຫຼະ ຢູ່ໃນເຮືອນ. ມາ ພີ່ນ້ອງເນາະ ຄຸຍກັນຢູ່ນີ້ກໍໄດ້. ສຽງລາວຄ່ອຍກັນບໍ່ໄດ້ຍິນ. ເອີຍ ນັ່ງເລີຍ. ເອົາ ພີ່ນ້ອງເອີຍ ເຮັດຈັ່ງໃດ ໄປໃສມາສະກີ້ນີ້? ຢູ່ເຮືອນ ບໍ່ໄດ້ໄປໃສ. ຮະ? ຢູ່ເຮືອນ ບໍ່ໄດ້ໄປໃສ. ໂອ້ ໄປອາບນ້ຳບໍ່ສະ ຢູ່ພຸ້ນນະ? ໄປອາບນ້ຳ ໄປລ້າງລົດ ຫາກໍມາ. ອາບນ້ຳລ້າງລົດ. ອາບຫາເປັນນ້ຳ ບໍ່ໃຊ່ນ້ຳມັນບາດານນີ້? ບໍ່ ກໍເປັນນ້ຳຫ້ວຍນີ້ແຫຼະ ແຕ່ໄປອາບຢູ່ພຸ້ນ. ໂອ້ ໄປອາບນ້ຳຫ້ວຍຢູ່ພຸ້ນ. ເຮືອນພີ່ນ້ອງບໍ່? ແມ່ນ ເຮືອນອັນນ້ອງຊາຍຜົວນີ້. ອໍ ນ້ອງ ນັ້ນແຫຼະ ນ້ອງຊາຍຜົວ. ເຮືອນນ້ອງຊາຍຜົວ. ພີ່ນ້ອງເອີຍ ຖືວ່າເປັນແນວໃດຊະ ອັນເລື່ອງວຽກເລື່ອງງານເລື່ອງອັນນັ້ນແລ້ວເບິດແລ້ວບໍ່? ໂດຍ ວິທີທີ່ຂອງ ແລ້ວໝົດແລ້ວ. ເຮັດແລ້ວມື້ນີ້ ເຄື່ອງຂອງກໍໄປສົ່ງໃຫ້ອັນເພິ່ນຮຽບຮ້ອຍເນາະ. ໂດຍ. ຄືວ່າເຮັດຜູກແຂນຫຍັງ ຜູກໄດ້ຊະ ເຮັດແລ້ວ ເຮັດແລ້ວ ເຮັດມື້ນີ້ ເຂົາເຮັດແຕ່ເຊົ້າ. ໂອ້ ເຮັດແຕ່ເຊົ້າພຸ້ນ. ໂດຍ. ຜູກແຂນເຈົ້າເອງເຫລອ ຄືຜູກແຂນໃຜ? ມັນຜູກແຂນຜູ້ເຂົ້າຖ້ຳ. ໂອ້ ຜູກແຂນຜູ້ເຂົ້າຖ້ຳ. ແມ່ນ. ໂອ້ ແຕ່ວ່າເຮັດແຕ່ເຊົ້າພຸ້ນເນາະ. ແມ່ນ ເຮັດແຕ່ເຊົ້າ ແລ້ວເຂົາເຈົ້າຈຶ່ງໄປຂຶ້ນອັນເຮືອນນ້ອງພອນ. ໂອ້ ເຮັດຢູ່ນີ້ແລ້ວກໍໄປຂຶ້ນເຮືອນສາວພອນຕໍ່. ແມ່ນ ເຮືອນສາວພອນຕໍ່. ຂອບໃຈ ແລ້ວຊິເຮັດແນວໃດຕໍ່ສະບາດນີ້? ອັນມື້ອື່ນນະຈະໄປອັນຝາກລົດຢູ່ອະນຸສິດ ຝາກເຄື່ອງແລ້ວຈຶ່ງຊິກັບບ້ານ. ມື້ອື່ນນະຊິໄປຝາກເຄື່ອງ. ແມ່ນ. ຝາກເຄື່ອງຫຍັງ? ອັນຝາກເຄື່ອງ ອັນເຂົາເຈົ້າຊ່ວຍກັບຝາກລົດຢູ່ອະນຸສິດ. ໂອ້ ໄປຝາກເຄື່ອງທີ່ວ່າຄົນຊ່ວຍເຫຼືອມາຫາ. ແມ່ນ. ເຄື່ອງໜຶ່ງຂອງໃຊ້ຈັ່ງຫັ້ນແຫຼະບໍ່? ແມ່ນ ເຄື່ອງແມ່ປຸ້ງ ເຄື່ອງນຸ່ງໃຊ້. ເຄື່ອງແມ່ປຸ້ງ. ແມ່ນ ເຄື່ອງນີ້ອັນນັ້ນ. ໂອເຄ ໂອເຄ ລົດຈັກນີ້ຂອງເຈົ້າບໍ່ຄັນນີ້? ແມ່ນ. ອັນນີ້ນີ້ຫາກໍຊື້ບໍ່ ຄືວ່າຊື້ແຕ່ດົນແລ້ວ? ຊື້ແຕ່ດົນໄດ້ 2 ປີປາຍ. ໂອ້ 2 ປີແລ້ວ. ແມ່ນ. ເປັນລົດຂອງເຈົ້າຫາເງິນກັບຜົວຊື້ເອງບໍ່? ໂດຍ. ແລ້ວຊິເອົາເມືອຂີ່ຢູ່ພຸ້ນບາດນີ້. ໂດຍ. ລົດກໍຝາກອະນຸສິດໄດ້ບໍ່? ໄດ້ ລົດຈັກນີ້ ໄດ້. ເພິ່ນເອົາເທົ່າໃດ ຄ່າຝາກ ຮູ້ຢູ່ບໍ່? ກໍບໍ່ຮູ້ ບໍ່ເຄີຍຝາກຈັກ ບໍ່ເຄີຍຝາກຈັກເທື່ອ. ໂດຍ. ອັນນີ້ນີ້ເທື່ອແລກກໍຊິຝາກລົດຈັກຂຶ້ນເມືອພຸ້ນເນາະ. ແມ່ນ. ຈັກເຂົາຊິເອົາເທົ່າໃດກໍບໍ່ຮູ້ແຫຼະ ບໍ່ເຄີຍຝາກຈັກເທື່ອ. ໂອເຄ ຄືບໍ່ຂີ່ມາເອງຊະ? ບໍ່ໃຫ້ມາລຸກແດ່ ທາງກໍອວຍແດ່. ບໍ່ໄຫວເນາະ ຢ້ານເປັນວິນເປັນວຽນເນາະ ເມື່ອຍເດ້ຂັບລົດຈັກ ພີ່ນ້ອງເອີຍ. ຖາມເບິ່ງຊື່ໆ ກໍເພື່ອຄວາມປອດໄພກໍນັ່ງລົດນັ່ງອັນນັ້ນແຫຼະ. ເພາະວ່າເມືອຜູ້ດຽວ ຄັນແນວວ່າມີໝູ່ມີຫຍັງກໍຍັງວ່າໄຄເນາະ ແບບ ພໍແບບມີຄົນຂັບປ່ຽນກັນຫັ້ນນະ ຢ່າງໜ້ອຍກໍ ເພາະວ່າຕອນນີ້ທ້ອງລາວກໍຖາມວ່າໃຫຍ່ບໍ່ກໍບໍ່ໃຫຍ່ ຖາມວ່ານ້ອຍບໍ່ກໍບໍ່ນ້ອຍເນາະ ກໍກຳລັງເລີ່ມແລ້ວ ພີ່ນ້ອງເອີຍ 3-4 ເດືອນ. ຕອນມາຂີ່ມາກັບອ້າຍຄັນນີ້ບໍ່? ບໍ່ ບໍ່ແມ່ນ ບໍ່ແມ່ນ. ອັນລົດນີ້ອັນຜົວຂີ່ມາກ່ອນແລ້ວ. ໂອ້ ລົດຄັນນີ້ຜົວຂີ່ມາພີ້ກ່ອນແລ້ວ. ແມ່ນ. ເທື່ອເຈົ້າວ່າຂີ່ມາກັບອ້າຍ ບໍ່ແມ່ນ ອ້າຍເຈົ້າຕອນນັ້ນຫາ ລົດອ້າຍບໍ່? ແມ່ນ. ຂີ່ມານຳອ້າຍ. ແລະມື້ອື່ນນີ້ຊິໄປຝາກເຄື່ອງຝາກຂອງເມືອກ່ອນ ແລ້ວມື້ຮືແລ້ວເມືອບໍ່? ຍັງບໍ່ເມືອ ເຖິງວັນເສົາກໍຊິເມືອ. ໂອ້ ຖ້າບາງເທື່ອກໍຟັງເບິ່ງປະມານວັນເສົາ. ຖ້າບໍ່ແມ່ນກໍວັນສຸກວັນເສົານີ້ແຫຼະ. ໂອ້ ເວົ້າງ່າຍໆຄືລາວຊິຝາກເຄື່ອງເມືອກ່ອນຫັ້ນນະ ພີ່ນ້ອງເອີຍ. ແລະປະມານບໍ່ວັນສຸກກໍວັນເສົາແລ້ວຊິເມືອເນາະ. ແມ່ນ. ເມືອພຸ້ນກໍຈັກຊິວ່າໄດ້ຫຼາຍແລ້ວ ພີ່ນ້ອງເນາະ. ກໍມີແຕ່ວ່າ ອັນເລື່ອງບໍ່ດີກໍປ່ອຍວາງ ບໍ່ຕ້ອງຄິດມັນເດີ. ໂດຍ. ປ່ອຍວາງ ບໍ່ຕ້ອງຄິດຫຍັງດອກ ມັນຜ່ານໄປແລ້ວເດ້. ຄົນເຮົາຄະແນນວ່າຄິດແຕ່ນຳເລື່ອງເກົ່າໆ ມັນກໍຊິເມື່ອຍເຈັບຫົວຫັ້ນແຫຼະເນາະ. ຄົນເຮົາຕ້ອງເດີນໜ້າຕໍ່ໄປ ກໍຕ້ອງສູ້ໆ ບໍ່ຕ້ອງຄິດຫຍັງຫຼາຍ ຄິດແຕ່ວ່າບຸນເຮົາເຮັດມາຮ່ວມກັນສ່ຳນັ້ນ. ເອົາບໍ່ໄດ້ເດ້ເນາະ. ເຫັນວ່ານັ້ນເພິ່ນໄດ້ເກີດໃໝ່ພີ່ນ້ອງເອີຍ ເກີດມາເປັນລູກເປັນເຕົ້າເຮົາກໍມີເນາະ. ເມືອກັບແມ່ເຖົ້າກັບອັນນັ້ນ ກັບເພິ່ນກໍຢູ່ກັນສອງສາມຄົນໄດ້ບໍ່ໃນເຮືອນນີ້? ສາມຄົນ. ຈັກຊິວ່າແນວໃດພີ່ນ້ອງເອີຍ ຕົນຢູ່ນ້ອງບຸນໄຊກໍໄດ້. ລູກເຈົ້າຢູ່ພຸ້ນນະ ເຂົ້າໂຮງຮຽນແລ້ວບໍ່? ຍັງບໍ່ໄດ້ເຂົ້າເທື່ອ ຫາກໍ 2 ປີປາຍ. ໂຕ ຫາກໍ 2 ປີປາຍ. ໂດຍ. 2 ປີກັບ 6 ເດືອນ. ໂອ້ ກຳລັງຊິເຂົ້າສາມເນາະ. ຍັງຊິຮອດ 3 ປີພີ່ນ້ອງເອີຍ. ພາກັນກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ໄດ້ກິນເທື່ອ. ບໍ່ໄດ້ກິນຊ້ຳ. ຫຼາຍຄົນເພິ່ນກະສົ່ງກຳລັງໃຈ ເປັນກຳລັງໃຈໃຫ້ທາງສາວປິນກະຫຼາຍຢູ່ພີ່ນ້ອງເນາະ. ແລ້ວກະມີຜູ້ຫຼັກຜູ້ໃຫຍ່ກະ ເພິ່ນກະຖາມຢູ່ພີ່ນ້ອງເອີຍ ວ່າຢາກຊ່ວຍຢາກຊ່ອຍສາວປິນເນາະ ແຕ່ວ່າເພິ່ນວ່າບໍ່ຮູ້ຊິຊ່ອຍແນວໃດພີ່ນ້ອງເອີຍ ບາງຄົນກໍໄດ້ ເພາະວ່າຊ່ວຍແນວໃດດີພີ່ນ້ອງເນາະ. ຄືຕອນທີ່ນ້ອງບັດໄຊຖາມຕອນນັ້ນ ລາວເວົ້າວ່າ ສິ່ງທີ່ລາວຕ້ອງການກໍຄື ໜຶ່ງ ກໍຄືເຄື່ອງເກີດລູກເນາະ. ເຄື່ອງເກີດລູກພີ່ນ້ອງເອີຍ ຄືວ່າສຳຄັນກໍຄືເງິນຫັ້ນແຫຼະ ເວົ້າງ່າຍໆກໍໄດ້ ເງິນພໍເກັບໄວ້ເກີດລູກເກີດເຕົ້າເນາະ ໄວ້ໃຊ້ຈ່າຍລ້ຽງລູກລ້ຽງຫຍັງຫັ້ນແຫຼະພີ່ນ້ອງເອີຍ. ເພື່ອຊິລ້ຽງໃຫຍ່ຄົນໜຶ່ງກໍບໍ່ໄດ້ງ່າຍເນາະ. ຖ້າບໍ່ມີຄົນຫາເງິນຊ່ອຍພີ່ນ້ອງເອີຍ. ແຕ່ກີ້ຍັງວ່າມີຜົວມີຫຍັງຫາຊ່ອຍກັນ ມັນກໍຍັງວ່າໄຄໄດ້ພີ່ນ້ອງເອີຍ. ອັນນີ້ພຸ້ນ ບໍ່ມີຄົນຫາຊ່ອຍ ມັນກະເມື່ອຍແດ່ແຫຼະພີ່ນ້ອງເອີຍ. ສົມມຸດວ່າກັບເມືອຢູ່ບ້ານພຸ້ນ ບັດນີ້ນີ້ ບໍ່ໄດ້ເຮັດວຽກບໍ່ບັດນີ້? ເຮັດອັນ ໄປໄຮ່ໄປສວນນັ້ນແຫຼະ ຊ່ວຍພໍ່ແມ່. ໂອ້ ໄປເຮັດໄຮ່ເຮັດສວນຊ່ວຍພໍ່ແມ່. ໂດຍ. ອະນາຄົດກໍບໍ່ຮູ້ວ່າຊິເປັນແນວໃດເນາະ ບໍ່ມີໃຜແນມເຫັນພີ່ນ້ອງເອີຍ. ແລ້ວກໍເຮັດທຸກມື້ໃຫ້ມັນດີທີ່ສຸດຫັ້ນແຫຼະ ຄິດຫຍັງຫຼາຍ. ເອົາ ພີ່ນ້ອງ ຄລິບນີ້ກະມີຜູ້ຫຼັກຜູ້ໃຫຍ່ຢາກຊ່ອຍຄ່າລົດຄ່າລາງ ຄືວ່າຢາກຊື້ເຄື່ອງໃຊ້ ແພມພອກແພມເພີດ ຜ້າອອບຜ້າອ້ອມໃຫ້ທາງສາວປິນເພິ່ນກໍຍິນດີເດີພີ່ນ້ອງເດີ. ເພາະວ່າເພິ່ນກໍຊິກັບບ້ານແລ້ວມື້ວັນສຸກຊະເນາະ ປະມານວັນສຸກວັນເສົາຊະ. ອີກປະມານສາມມື້ພີ່ນ້ອງເນາະ ເພິ່ນກໍຊິໄດ້ກັບບ້ານແລ້ວບາດນີ້. ກໍບໍ່ຮູ້ວ່າຊິໄດ້ມາພີ້ອີກມື້ໃດປີໃດເນາະ. ແມ່ນ ບໍ່ຮູ້ຄືກັນ ຖ້າລູກໃຫຍ່ກ່ອນນະ. ເພື່ອລາວຄອດລູກ ຄອດລູກກໍເພື່ອແຂງແຮງອີກເນາະ. ໂດຍ. ບໍ່ງ່າຍໃດພີ່ນ້ອງ. ຂໍໂທດເດີ ລູກຄົນແລກນະ ເກີດທຳມະຊາດບໍ່? ເກີດທຳມະຊາດ. ໂອ້ ກໍຍັງດີຢູ່ ບາງຄົນເພິ່ນໄປປາດໄປຫຍັງອອກກໍ ໂອ້ຍ ເພື່ອບາດແຜຊິເຊົາພີ່ນ້ອງເນາະ. ເກີດງ່າຍຢູ່ບໍ່ຈາກຄົນແລກ? ກະງ່າຍ. ດີແລ້ວ ຄົນທີສອງກໍຂໍໃຫ້ເກີດງ່າຍໆເນາະ. ໂດຍ. ຄັນວ່າຜ່າຕັດນີ້ມັນເວົ້າເລື່ອງເງິນພີ່ນ້ອງເອີຍ. ໂອ້ ຍາກ ຄັນວ່າຜ່າຕັດກໍໄດ້ ເພື່ອເຮົາຊິຟື້ນໂຕອີກກໍບໍ່ໄດ້ງ່າຍເນາະ. ເຖົ້າກໍໄດ້ ເຖົ້າ ລູກເພີຊິເມືອປະແຫຼະ ບໍ່ຄິດຮອດບໍ່? ໂດຍ. ລູກເພີເມືອປະ ຢູ່ກັນສອງເຖົ້າສາມເຖົ້າແລ້ວບັດນີ້ເນາະ. ແລ້ວກໍນັ່ງຢູ່ນີ້ແຫຼະພີ່ນ້ອງເອີຍ. ແມ່ນຫຍັງ ໄປຫຼິ້ນເຮືອນສາວພອນບໍ່? ມື້ນີ້ກະຍ່າງຂຶ້ນໄປຕອນອັນ ເອື້ອຍຍັງບໍ່ໄດ້ລົງມາ. ບໍ່ເຫັນແລ້ວບໍ່ ສະເຮືອນນັ້ນ ໂຕເພິ່ນກຳລັງຊິສ້າງໄປ? ຍັງບໍ່ໄດ້ເຫັນ. ຍັງບໍ່ເຫັນເນາະ. ເພິ່ນຍ່າງໄປ ກໍເພິ່ນກໍກຳລັງເລີ່ມເທຄານເທຫຍັງຫັ້ນແຫຼະ ກຳລັງເລີ່ມເຮັດມື້ນີ້ ເລີ່ມລົງມື. ເອົາຊະພີ່ນ້ອງເອີຍ ມີແຕ່ວ່າເປັນກຳລັງໃຈໃຫ້ ເຮົາກໍໄດ້ເຂົ້າມາຢ້ຽມຢາມເບິ່ງ ຈັ່ງໃດກໍສູ້ໆເດີ. ໂດຍ. ຖ້າມີອີ່ຫຍັງເພີ່ມເຕີມ ດຽວຊິເຂົ້າມາຫາອີກເທື່ອໜຶ່ງເດີ. ໂດຍ. ໂດຍ ສູ້ໆ. ໄປຊະພີ່ນ້ອງເອີຍ ດຽວນ້ອງພັດໄຊກໍຊິຂໍຈົບຄລິບກ່ອນພີ່ນ້ອງເນາະ ຂໍໄປພັກຜ່ອນກ່ອນ ນີ້ກໍຮູ້ສຶກປວດຫົວແດ່ພີ່ນ້ອງເອີຍ ເປັນຊິບໍ່ສະບາຍ ທາງນີ້ກໍໄດ້ ໄປຫາກິນຢາກ່ອນ. ໄປກັນເດີ ສະບາຍດີເດີ ຈົບຄລິບກ່ອນ. ໃຈ. ໂດຍ ແລະ ມື້ກັບກໍຈຶ່ງບອກອີກເທື່ອໜຶ່ງເນາະ ກັບມື້ໃດ ບາງເທື່ອຖືກເລກມື້ແລງ ພໍຊິໄດ້ຊ່ອຍຄ່າລົດຈັກລ້ານຈັກໃດ. ຂໍໃຫ້ຖືກເລກ 800 ລ້ານ. ໂດຍ ສາທຸ ຄັນ 800 ລ້ານນີ້ ອັນ ໃຫ້ເລີຍ ໃຫ້ເລີຍ 20 ລ້ານ ພໍໄດ້ອັນໄວ້ເກີດລູກ ໃຫ້ມັນຖືກອີ່ຫຼີພີ່ນ້ອງເນາະ. ເອົາ ໄປພີ່ນ້ອງເອີຍ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ນ້ອງພັດໄຊກໍຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ພີ່ນ້ອງເນາະ. ເຈົ້າ ເຈົ້າ ສະບາຍດີເດີ. ໄປພີ່ນ້ອງເອີຍ ເລີ່ມຄ່ຳເລີ່ມຫຍັງມາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຖ້າມີຜູ້ຫຼັກຜູ້ໃຫຍ່ຢາກສົດຢາກຊ່ອຍທາງສາວປິນກໍຍິນດີພີ່ນ້ອງເນາະ ວ່າຊິເປັນວັດຖຸສິ່ງຂອງເງິນຄຳກໍໄດ້ພີ່ນ້ອງເອີຍ ວ່າພໍໄດ້ຊ່ອຍຄ່າລົດຄ່າລາງ ຄ່າຜ້າອ້ອມ ຜ້າອ້ອມຄອດລູກລາວພີ່ນ້ອງເນາະ. ໄປພີ່ນ້ອງ ດຽວຈັ່ງວ່າເດີພີ່ນ້ອງເດີ ໄປກ່ອນແລ້ວ ສະບາຍດີ. ມີເຫຼົ້າຊິເນຍ 7 ລ້ານ.